ດິນຕອນນີ້ເນາະ. ຕອນນີ້ນີ້ເຮົາປັບຮຽບຮ້ອຍເນາະ. ຖ້າລູກຄ້າຄົນໃດທີ່ຕ້ອງການເຂົ້າມາເບິ່ງກໍສາມາດເຂົ້າມາເບິ່ງໄດ້ເດີເນາະ. ອັນນີ້ຕັ້ງແຕ່ແຈຮົ້ວພຸ້ນເນາະ, ກຳແພງອ້ອມໝົດເລີຍນີ້ ຮອດພຸ້ນ. ອັນຈະເປັນທາງເນາະ, ທາງກວ້າງເກືອບ 10 ແມັດພຸ້ນເນາະ, ແລ້ວກໍມາໃສ່ກຳແພງນີ້ ຍາວລົງມາຮອດພີ້ເນາະ. ໄຟຕ່າງໆມີພ້ອມໃຊ້ເນາະ, ເປັນນ້ຳປະປາ. ດຽວໄປເບິ່ງໂຕດ້ານໜ້າ. ໂຕນີ້ໃກ້ກັບທາງໃຫຍ່ ທາງຫຼວງແຫ່ງຊາດເນາະ, ທາງ 13 ໃຕ້ເລີຍໂຕນີ້ນະ, ສາມາດເຂົ້າມາເບິ່ງຕົວຈິງໄດ້ເນາະ. ເຊິ່ງວ່າຫ່າງຈາກທາງຫຼວງທາງໃຫຍ່ 13 ໃຕ້ເນາະ ພຽງແຕ່ 200 ແມັດເນາະ, ໃກ້ກັບສະໜາມກິລາແຫ່ງຊາດ, ໃກ້ກັບໂຄງການໝູ່ບ້ານຈັດສັນ, ໃກ້ກັບໂຮງແຮມລ້ານຊ້າງ, ຢູ່ໃນເຂດເສດຖະກິດທີ່ກຳລັງພັດທະນາຫຼາຍເນາະ ໂຊນນີ້, ແລ້ວກໍທາງກວ້າງທີ່ວ່າເຂົ້າມາຫາຕອນດິນເນາະ. ເຊິ່ງວ່າດິນໂຕນີ້ເປັນຕອນທີ່ວ່າໃຫຍ່ຫຼາຍເນາະ, ດ້ານໜ້ານີ້ 40 ປາຍແມັດເດີ, ດ້ານໜ້ານີ້ນະ 48 ແມັດເນາະ. ສາມາດຊື້ຍົກຕອນໄດ້, ເຮົາມີລາຄາພິເສດໃຫ້ເນາະ. ແລ້ວລູກຄ້າຄົນໃດທີ່ຈະຊື້ເຮັດເປັນໂຮງແຮມ, ເປັນຄອນໂດ, ອາພາດເມັນເນາະ ຫຼືເຮັດເປັນບໍລິສັດທຸລະກິດຕ່າງໆ ຖືວ່າເໝາະແຮງເນາະ. ສຳລັບດິນຕອນນີ້ກວ້າງຂວາງໃຫຍ່ເນາະ. ເນີ້ຍ ຕົວນີ້ເລີຍເນາະ, ຕອນນີ້ແມ່ນໝົດເລີຍ. ຫຼືສຳລັບຄົນໃດທີ່ຕ້ອງການຊື້ເພື່ອປຸກເຍົາຕັ້ງເຮືອນ, ເຮົາກໍຈະມີແບ່ງເປັນລັອກໃຫ້ເນາະ ນະ, ແບ່ງເປັນລັອກເປັນລັອກໃຫ້ເລີຍ, ສາມາດເລືອກແທກເລືອກໄດ້ຕາມໃຈເນາະ. ຂະໜາດເລີ່ມຕົ້ນກໍຄື 10 ຄູນ 20 ອັນ 20 ຄູນ 20 ຂຶ້ນໄປເນາະ. ອັນນີ້ເຂົ້າໄປໃນໝູ່ບ້ານຄົນເນາະ. ອັນນີ້ເປັນທາງໃຫຍ່ໃນທາງ 13 ໃຕ້ຈະຢູ່ນີ້ເນາະ. ດ້ານໜ້ານີ້ເປັນທາງ 13 ໃຕ້ເລີຍເນາະ, ໂຕນີ້ນີ້ເປັນທາງຫຼວງແຫ່ງຊາດເນາະ. ທາງນີ້ກວ້າງເນາະ, ທາງນີ້ນະເກືອບ 10 ແມັດ ດິນໂຕນີ້ເນາະ. ແລ້ວກໍລາຍລະອຽດຕ່າງໆ ລາຄົມລາຄາເນາະ ສາມາດເບິ່ງຢູ່ໃນແອັບ YC Go ໄດ້ເດີເນາະ. ເຮົາຈະປັກລະຫັດແອັບຢູ່ໃນຊື່ຂອງໂຕນີ້ເລີຍ, ສາມາດເຂົ້າໄປຄົ້ນຫາໄດ້ເນາະ ລາຍລະອຽດຕ່າງໆ ແລ້ວກໍເປັນໂລເຄຊັນລາຄາຕ່າງໆ ຢູ່ໃນແອັບໄດ້ເລີຍເນາະ. ເຈົ້າ ມາຮອດນີ້ກໍຂອບໃຈ, ສະບາຍດີ.